ໂດຍ ເປັນແນວໃດອາການທີ່ກິນຢາ ຮາກຢາໂຕ? ອາການກໍຍັງບໍ່ທັນດີປານໃດ. ບໍ່? ຢາກໄດ້ຄືນແລ້ວຮາກໄມ້ອັນນັ້ນ. ໂດຍ ໝົດ ໝົດແລ້ວ. ເອົາໝົດແລ້ວ. ແຖວນີ້ບໍ່ມີບໍ່ນະ? ບໍ່ໄດ້ຫົວເນາະ ຄັກເນາະ ເພິ່ນເຮັດເນາະ. ເຮົາກະວ່າຊິໃຫ້ຊ່າງຫຼັງນີ້ແຫຼະ ວ່າຊິມຸງໃຫ້ ອັນນ່າ ຫຼັງຄາຮ້ານຂອງນ້ອງໃສນີ້. ເອົາ ມື້ນີ້ກະສະບາຍດີເດີເນາະ. ເອົາ ມື້ນີ້ກະຢູ່ເຮືອນທີ່ບ້ານຕົ້ນກ້າ ພີ່ນ້ອງເອີຍ. ມື້ນີ້ກະມາມອບເງິນເນາະ ທາງຜູ້ໃຫຍ່ໃຈດີທີ່ເພິ່ນສ້າງເຮືອນສ້າງຊານນີ້ແຫຼະ ໃຫ້ນ້ອງຕົ້ນກ້າເນາະ. ມື້ນີ້ກະບ່າວບຸນຄົງກະໄດ້ໄປເອົາເປັນທີ່ຮຽບຮ້ອຍແລ້ວ ເງິນກະຈຳນວນຢູ່ 125 ດອນ ພີ່ນ້ອງ ກະ 25 ດອນ. ເພິ່ນກະເອົາໃຫ້ບ່າວບຸນຄົງໃສ່ນ້ຳໝອກນ້ຳມັນນີ້ແຫຼະເນາະ ທີ່ 100 ດອນ ເພິ່ນກະຊິໃຫ້ມອບນ້ອງຕົ້ນກ້າ ແລ້ວກະ 25 ດອນ ແລ້ວກະຊິໃຫ້ທາງອ້າຍຫຼັງເຮົາເນາະ. ເອົາ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ນ້ອງໃສຄືເກົ່າເນາະ. ນີ້ກໍມາບ້ານນ້ອງຕົ້ນກ້າພີ່ນ້ອງ ກະຈັກຊິເຫັນເພິ່ນຫຼືບໍ່ພີ່ນ້ອງເອີຍ. ນີ້ກໍເນາະ ເພາະວ່າເພິ່ນກະຕາມເບິ່ງກະຊິແມ່ນພຸ້ນແຫຼະ ຢູ່ງານດອງພຸ້ນແຫຼະ ງານດອງບ້ານເຂົາເຈົ້າເນາະ. ມື້ນີ້ກະເປັນງານດອງເນາະ. ມື້ນີ້ມາກັບນ້ອງໄຊຄືເກົ່າພີ່ນ້ອງ ເພິ່ນກະ ໂດຍ ສະບາຍດີເດີ. ໂດຍ ຫາກະກັບມາແຕ່ໄປເອົາດັກແດ້ ອາກີໄປໄດ້ຕົ້ນກ້າປະ. ແລ້ວກະພໍດີຊິຖາມທາງພໍ່ຕູ້ເນາະ ມາມື້ນີ້ ເພາະວ່າເພິ່ນກິນຫຼືບໍ່ເນາະ ຮາກຢາທີ່ທາງພໍ່ພິລົມເນາະ ທີ່ເພິ່ນຝາກມາເນາະ ໃຫ້ ອັນນ່າ ເພິ່ນຝາກບອກວ່າ ບ່າວບຸນຄົງໃຫ້ຫາຮາກຢາໃຫ້ເພິ່ນເນາະ ກະຊິລອງເບິ່ງ ຖາມເບິ່ງເນາະ ວ່າອາການລາວເປັນຈັ່ງໃດເນາະພີ່ນ້ອງ. ເອົາ ກະມາເບິ່ງມາລຸ້ນນຳກັນ ຊິຖາມເພິ່ນເນາະ. ສະບາຍດີເດີພໍ່ຕູ້. ໂອ້ ສະບາຍດີ. ໂດຍ ອ້າວ ໄປໃສມື້ນີ້? ບໍ່ໄດ້ໄປໃສແລ້ວ ຝົນຕົກມື້ນີ້. ໂດຍ ເຂົາແຕ່ງດອງ ຄືດຽວວ່າໄປງານດອງນຳເຂົາເຈົ້າ ບໍ່ໄດ້ໄປບໍ່? ເອີ ໄປ. ໂດຍ ໄປແຕ່ເຊົ້າ. ໂດຍ ເຂົາເຈົ້າກິນຫຍັງເກາະ? ກິນງົວ. ໂດຍ ກິນງົວຊ່ອງນ້ອງ. ໂດຍ ແມ່ຕູ້ໄປໃສແມ່ຕູ້? ໄປບ້ານດົງ. ໄປບ້ານດົງ ເຮັດຫຍັງບ້ານດົງ? ຮັບຈ້າງມັນຕົ້ນເຂົາ. ບໍ່? ໂດຍ ມັນຕົ້ນນັ້ນນະ ສ່ຽວເພິ່ນ. ໂດຍ ກິນເຂົ້າກິນນ້ຳແລ້ວ? ເຂົ້າກິນແລ້ວ. ບໍ່ມີເນາະ. ເລາະຫາມາແລ້ວ ແຖວສວນກໍບໍ່ມີ. ໂດຍ ອັນ ຈັກເທົ່າໃດໝໍ້ແລ້ວຂ້ອຍຕົ້ມ. ໂອ້ ມີແຕ່ວ່າສອງໝໍ້ກໍໄດ້ແລ້ວ. ແຕ່ເຈົ້າເອົາມັນກວ່າ 10 ໝໍ້ແລ້ວ. ບໍ່ ໄດ້ 15 ເພິ່ນຕົ້ນກ້າກໍມາແລ້ວ. ໂດຍ ສະບາຍດີ. ມາແຕ່ໃສ? ມາແຕ່ພຸ້ນ. ງານດອງພຸ້ນບໍ່? ແມ່ນ. ໂດຍ ວ່າຊິຈັບຕູ້ນຳເຂົາວ່າ ເອົາພຸ້ນ ເອົາກັບພຸ້ນ ຕູ້ ເໂຕະຕັ່ງນັ້ນບໍ່? ບໍ່ ຕູ້. ຕູ້ ໂດຍ ໂດຍ ຕູ້ເຂົ້າຝັງ. ໂດຍ ເຂົາເຈົ້າໄປສົ່ງຄືນ. ແມ່ນ. ໂດຍ ຕູ້ຢູ່ໂບດນັ້ນແຫຼະ. ໂດຍ ກິນອາຫານຫຍັງຢູ່ພຸ້ນ? ເຂົາຊິເຮັດກິນວັນນີ້ແຫຼະ ກິນໝູ. ໂດຍ ແຕ່ວານນີ້ແຫຼະເຈົ້າເນາະ ໄປຊ່ອຍ ຫຼືວ່າຫາກະມື້ນີ້ຊ່ອຍເພິ່ນ? ໂດຍ ເອີ ມື້ວານ. ໂດຍ ເພາະມື້ນີ້ກໍໄປ. ໃຫ້ຕົ້ນກ້າກິນນ້ຳກິນນາຍກິນຫຍັງ. ແມ່ຕູ້ເດ້ໄປໃສ? ໃຫ້ພໍ່ຕູ້ນີ້ ແລ້ວກໍໃຫ້ເພິ່ນ ກໍໄປຮັບຈ້າງຕົ້ນ. ເອີ ແມ່ນ. ຂ້ອຍຄືເຫັນລາວໄປເກັບດັກແດ້ຊະ. ເອີ ໃຊ່ ຢູ່ບ້ານດົງ ບ້ານດົງພຸ້ນ. ບ້ານດົງນ້ອຍ ດົງນ້ອຍພຸ້ນ. ພຸ້ນ ລາວໄປເກັບດັກແດ້ຢູ່ພຸ້ນແຫຼະ. ເອົາ ກໍໄປຢູ່ພຸ້ນ ໄປເກັບເລີຍ. ສ່ຽວເພິ່ນ ຄືຊິແມ່ນແບບແລ້ວແລ້ວເດ້. ໂອ້ ຢ້ານແລ້ວແລ້ວ. ແມ່ນແທ້. ເຮົາຢ້ານແລ້ວແລ້ວຕອນນັ້ນ. ເມື່ອເຈົ້າເອີຍ ເອົາມາປາຍ. ຂອບໃຈ ຂອບໃຈ ຂອບໃຈໄວ້. ເອີຍ ໂດຍ ອັນນ່າ ເອົາມາດັກແດ້ເລີຍ ດັກແດ້ກໍລົງແລ້ວ ເດືອນ 4 ເດືອນ 5. ແບບວ່າເຈົ້າກິນແລ້ວຮູ້ສຶກແບບວ່າໄຄໆແດ່ ຫຼືວ່າຄືເກົ່າ? ຄືເກົ່າ. ໂດຍ. ແຕ່ຂ້ອຍກິນອັນນ້ຳໝາກພ້າວເດ້. ໂດຍ ກິນໝາກພ້າວກໍມີແບບວ່າ ເອົາມາໃຫ້ອັນເຫັນຊົມຊ່ຳນີ້. ໂດຍ. ໝົດເລີຍເຫັນຊົມ. ມັນກັດໝົດເລີຍ ໝຸນໝົດເລີຍ. ເຫັນຊົມ. ມັນຫຍັງຍຳອີກ ຄືດຽວວ່າແຊ່ ແຊ່ປະຢູ່ນຳຫັ້ນແຫຼະ ນ້ຳໝາກພ້າວຫັ້ນແຫຼະ. ແຊ່ແລ້ວ. ໂດຍ. ແຊ່ແຕ່ວ່າຈົນຊົມຂົມ. ໂດຍ. ຈົນວ່າຂົມຊົມ ກາຍແຕ່ຊົມມັນຂົມ. ໂດຍ. ຂ້ອຍຍຳອີກບາດນີ້ ຍຳຂ້ອຍຂູດ ຂູດ ຂູດເອົາໝາກພ້າວ ໃສ່ນ້ຳໝາກພ້າວ. ໂດຍ. ຂອງໝາກພ້າວອ່ອນເດ້ ນ້ອງເອົາມາແຕ່ພຸ້ນ. ໂດຍ. ເປັນຫ້າໜ່ວຍ. ເປັນຈັ່ງໃດເຮືອນຊານຝົນຕົກນີ້? ກໍງາມ. ບໍ່ໄດ້ຮົ່ວບໍ່? ມັນບໍ່ໄດ້ຮົ່ວ. ໂດຍ. ງາມ ຂອບອົກຂອບໃຈນຳເຂົາແຫຼະ. ໂດຍ. ຄິດວ່າຮົ່ວຄືເຮືອນທາງເຮົາ ເຮືອນເຮົານີ້ ຕອນເພິ່ນເຮັດໃໝ່ໆນີ້ ເວລາຝົນຕົກມາສະໝົດເລີຍ. ອັນນີ້ ເຕັມໝົດເລີຍ. ອັນນີ້ບໍ່ໄດ້ຮົ່ວ ຮົ່ວໝົດ. ນີ້ບໍ່ໄດ້ຮົ່ວ ແຕ່ແມ່ນບໍ່? ໂດຍ. ໂອ້ ມັນເປັນແນວນັ້ນນີ້ເນາະ. ແຕ່ວ່າດຽວນີ້ບໍ່? ດຽວນີ້ເຮົາແກ້ໄຂແລ້ວເດ້. ເຮົາເອງແກ້ໄຂ ເຮົາເອົາຢາງ ຢາງໂຕອັນນັ້ນ ສະໂນມັນເນາະ ໃຫ້ດາວ ໂອເຄ ສະໂນ ແມ່ນ ໂຕພອງຫັ້ນແຫຼະ ເກັດໂຟມຫັ້ນ ແລ້ວກໍໃສ່ນ້ຳມັນເອັດຊັງ ໃສ່ຊັງ ແມ່ນ. ເອີ ແມ່ນແຫຼະ ຜູ້ໃດກໍຄືກັນແນວນັ້ນ. ແມ່ນ ອັດໃນຕຶງກະອັດຊິແນ່ ຜູ້ໃດກໍຄືກັນໝົດ. ໂດຍ. ມີແຕ່ເຮົາເຮັດແນວນັ້ນແຫຼະ. ແມ່ນແຫຼະ. ຄັນວ່າມັນກວ້າງນີ້ ປ່ອງມັນກວ້າງນີ້ ເຮັດບໍ່ໄດ້ຄືກັນນະ. ໂດຍ. ເພາະວ່າມັນເປື່ອຍໄດ້ຢາງເດ້. ແມ່ນແຫຼະ ແມ່ນແຫຼະ. ຂ້ອຍ ພໍດີຂ້ອຍຕິດ ຕິດ ຕິດ ຕິດໝົດນັ້ນກະພໍດີໄດ້ຢູ່ແລ້ວບາດນີ້. ພໍດີເຮົາກະ ທາງຜູ້ໃຫຍ່ເພິ່ນຝາກເງິນມາໃຫ້ທາງ ອັນນ່າ ບ່າວຕູນບໍ່ໃຊ່ ທາງບ່າວຕູນບໍ່ ເພິ່ນຝາກເນາະ. ແມ່ນ. ຜູ້ໃຫຍ່ທາງບ່າວຕູນເພິ່ນຝາກຈຳນວນກະເພິ່ນໃຫ້ແກ້ໄຂນີ້ແຫຼະ 3 ລ້ານ. ເອີ 3 ລ້ານ. 3 ລ້ານ ແລ້ວກະເຮົາກໍເລີຍແບບວ່າແກ້ໄຂໄດ້ແລ້ວ ເພິ່ນ ເຮົາກະເອົາເງິນໃນຈຳນວນນັ້ນ ແລ້ວກະຊື້ໃໝ່ອີກຫັ້ນນະ. ເຮົາກະເຮັດແນວອື່ນອີກ ແບບວ່າເຮົາແກ້ໄຂໄດ້ເດ້ ແບບຈ້າງເຂົາເຈົ້າກະ ມັນກະຊິແບບວ່າ ຄັນແກ້ໝົດເຫຼັກຕະປູຫັ້ນ ຢ້ານມັນສັງກະສີນີ້ແຫຼະ ມັນຊິໝຸ່ນມາເລີຍ ສັງກະສີເຮົາເນາະ. ແມ່ນແຫຼະ ເຮົາເອົາອັນ ນັ້ນງັດເດ້ ງັດເດ້. ໂດຍ. ງັດກໍບໍ່ໄດ້ແຫຼະ. ໂດຍ. ມັນແຜ່ແຮງກວ້າງມາກວ້າງ ກວ້າງມາກວ້າງ ແມ່ນ ແຜ່ເລີຍ. ແມ່ນ ນີ້ກໍຕ້ອງເອົາອັນຊະໂນແລ້ວ. ໂດຍ. ແບບເຮົາຈອດນະ ແກ້ໄຂດຽວນີ້ກະບໍ່ໄດ້ຮົ່ວແລ້ວນີ້ ບໍ່ໄດ້ຮົ່ວແລ້ວ ຢາອັນນັ້ນຊະໂນ. ໂດຍ. ບໍ່ໄດ້ຮົ່ວ. ໂອ້ ເຂົາຕົວພຸ້ນໃຫ້ຊ່ວຍເຈົ້າເນາະ. ໂດຍ. ກາມເລີຍ. ເທົ່າໃດໄດ້ມັນຕົ້ນເຮົາປີນີ້? ບໍ່ໄດ້ ໄດ້ແຕ່ 10 ລ້ານໜຶ່ງ. ໂດຍ. 10 ລ້ານບໍ່ກຸ້ມໃຊ້ໜີ້ເຂົາຊ້ຳອີກ. ເອົ້າ. ໂດຍ. ໃຊ້ໜີ້ເຂົາກໍຍັງ 14 ລ້ານ. ໂດຍ. ເອົາມາ ເຂົາຢາກໄດ້ດິນ. ໂດຍ. ໂອ້ ຄັນໄດ້ 14 ລ້ານນັ້ນ ເຂົາບໍ່ໄດ້ເອົາເລີຍດິນ. ນີ້ຄັນບໍ່ໄດ້ 14 ລ້ານນີ້ ເຂົາເອົາດິນ. ທີນີ້ເຮັດຫຍັງເກາະເຈົ້າ? ເອົາເງິນ ໂດຍ ເຈົ້າເອົາເງິນເຂົາເຈົ້າເຮັດຫຍັງເກາະ? ເຮັດດິນນີ້ແຫຼະ ພອດດິນເຂົາວ່າ. ໂອ້ ໂດຍ ໂດຍ ໂດຍ. ປີກາຍເຫັນບໍ່? ໂດຍ. ເຂົາວ່າຂຶ້ນໄມ້ ອັນມັນຕົ້ນນີ້ ຄອຍເຂົາວ່າຫວຽດໂລຂຶ້ນ ຂຶ້ນ. ໂດຍ. ໂລ 2000 ປາຍ. ອັນປະປັງຄືຊະ? ບັດນີ້ຫຼາຍຄົນລະ ຫຼາຍຄົນຫຼາຍ ຮັບໝົດເງິນເຂົາ ຢືມໝົດເງິນ. ໂດຍ. ຢືມ ມັນກໍຜູ້ 50 ມັນກໍ 40 ພໍ່ນີ້ຢືມບໍ່ຫຼາຍ ພໍ່ຢືມ 28 ລ້ານ. ໂດຍ. ເຂົາວ່າເອົາອີກບໍ່? ບໍ່. ໃຊ້ໝົດແລ້ວ? ຍັງ. ໂດຍ. ຍັງ ເງິນຫຍັງ? ເງິນທະນາ 14 ລ້ານ. ເງິນທະນາຄານບໍ່ ຫຼືວ່າເງິນ ບໍ່ແມ່ນ ເງິນ ເງິນຫວຽດ ເຂົາ ເງິນເອກະຊົນນີ້. ໂດຍ ໂດຍ. ເຂົາຈະໄດ້ດອກເບ້ຍ. ໂດຍ. ລ້ານຕໍ່ 4 ແສນ. ໂດຍ. ແນວນັ້ນນະ. ເຮົາກໍຢືມຄືກັນເງິນເຂົາເຈົ້າ ລ້ານໜຶ່ງຕໍ່ 3 ແສນ. ອໍ ນີ້ເຮົາ ເຂົາເຈົ້າໃຫ້ 400,000 ເນາະ. ໂດຍ ເຮົາກະ 10 ປາຍລ້ານຢືມ ຈັກເທົ່າໃດ 17 ບໍ່ ຕອນອີ່ແມ່ອັນນ່າເຈັບຫັ້ນນະ ເຮົາພາອີ່ແມ່ໄປໂຮງໝໍຫັ້ນ. ໂອ້ ເຮົາຢືມເງິນເຂົາເຈົ້າ ທາງພອດ ທາງອັນ ທາງພອດ ທາງໃຫ້ເຂົາປູກຊອຍແດ່. ໂດຍ ບາດນີ້ໃຫ້ເຂົາຄົນອັນຕໍ່ໃໝ່ອີກ ກະໝົດເລີຍມັນ. ໂດຍ ແຕ່ວ່າປີໜ້າພຸ້ນແຫຼະຈຶ່ງສົ່ງເພິ່ນນະ. ຄັນວ່າຫາເງິນໄດ້ປີນີ້ ເຮົາກະຊິສົ່ງປີນີ້ ຄັນວ່າບໍ່ໄດ້ກະປີໜ້າສົ່ງ. ແມ່ນແຫຼະ ສົ່ງເຂົາເຈົ້າ. ຄັນເຂົານະໂຍບາຍໃຄນະ ເຂົາວ່າ ເຂົາມາຖາມວ່າ ໂອ້ 2 ປີແລ້ວ ເຂົາວ່າ ກະໄດ້ເຮົາ ເພາະວ່າເຮົາກະຫາກະບໍ່ຮອດປີ ກະເທີນຈຳດິນວ່າ. ໂດຍ ເຂົາມັ່ງ ລູກພໍ່ຕູ້ກັບແມ່ຕູ້ເຂົາມັ່ງ ມັນຕົ້ນລົງແມ່ນ. ໂດຍ ປີນີ້ຂຶ້ນຄືນ ຂຶ້ນກໍຂຶ້ນບໍ່ຫຼາຍນະ. ຂຶ້ນກໍຕອນນີ້ແຫຼະ ຕອນທີ່ເຈົ້າຂາຍມັນຕອນນີ້ ຕອນທີ່ເຮົາຂາຍກັບອັນນ່າ ຢູ່ເຮົາເນາະ ໄຊເນາະ ກໍມີແຕ່ 1,300 ເຮົາຂາຍຕອນນັ້ນ. ດຽວນີ້ ໂອ້ ຂຶ້ນ 300 1,600 ພຸ້ນ ຄັກນະ. 1,700 ບໍ່? ເຂົາວ່າ ເຂົາວ່າ 2,000. ໂອ້ ຄືວ່າຊ່ຳນັ້ນ ຊິລວຍແລ້ວ. ມັນຕົ້ນ ບໍ່ມີໜຶ່ງ ມັນຕົ້ນໝົດແລ້ວ. ເຮົາໄດ້ແຕ່ມັນ ເຮົາໄດ້ແຕ່ 8 ລ້ານ. ອໍ 8 ລ້ານ ບາດນີ້ກະໄລ່ຄ່າລົດຄ່າຫຍັງກະ ໂອ້ຍ ບໍ່ໄດ້ຊ້ຳ ໄດ້ປະມານ 3 ລ້ານນີ້ແຫຼະ ນຳບ່າວບຸນຄົງ ແຕ່ວ່າ 3 ລ້ານກະພອດອີກ ບາດນີ້ເຮົາພອດອີກກະມັນນັ້ນອີກ. 10 ລ້ານກະຍັງແຕ່ 8 ລ້ານປາຍ. ໂດຍ ຍັງ 8 ລ້ານປາຍເລີຍ ລົດປະເທດ 1,200 ອັນ 1,200 ອະ ລ້ານສອງຫັ້ນ. ໂດຍ ລ້ານສອງລົດ. ໂອ້ ຄັນລົດ 1,200 ກາຍນັ້ນແຫຼະ ຄັນບໍ່ຈ້າງອະ 1,200 ກໍຂະມັງເຮົາ. ແມ່ນ ມັນຢູ່ລຸ່ມພຸ້ນ 1,200 ລ້ານສອງ 1,200 ແລະ ລ້ານສອງ. 1,200 ນີ້ຂ້ອຍຊິຈ້າງເລີຍ. ເອີ້ນວ່າ 1,200 ແມ່ນບໍ່? ໂດຍ ໂດຍ. ບໍ່ແຫຼະ ອັນນີ້ນະ ພັນກັບ ກຳມະກອນນີ້ ກຳມະກອນຄົນນີ້ ເຂົາຄົນຊ່ອຍ. ໂດຍ ກະເລັກໆນ້ອຍໆຫັ້ນແຫຼະ. ໂດຍ ຊ່ຳລ້ານໜຶ່ງໃຫ້. ໂດຍ ເຂົາອ່ອງຂຶ້ນພູ ອັນນັ້ນແຫຼະ ໝົດເງິນຍັງຈະ ໄປຂຶ້ນເຮືອນບັດນີ້ ເບິ່ງກ່ອນ ເບິ່ງເຮືອນກ່ອນ ອັບເດດເຮືອນວ່າຊິຮົ່ວຫຼືບໍ່ໄດ້ຮົ່ວເນາະ. ໄປ ຕົ້ນກະ ອະນຸຍາດຂຶ້ນເຮືອນເດີ ຕົ້ນກະ. ໂອ້ ເພາະວ່າເຮົາມຸງກະໄດ້ຢູ່ ແຕ່ວ່າເຮົາບໍ່ມີເຄື່ອງຄົບເນາະ. ກະມີແຕ່ວ່າໃຫ້ເພິ່ນມຸງ ກະຖາມເບິ່ງລາຄາເພິ່ນ ເພິ່ນກະເອົາຢູ່ 2.5 ລ້ານນີ້ແຫຼະ. ໂອ້ ຄັກ ແບບນີ້ແຫຼະ ຕົ້ນກະເອີຍ ຄັກແລ້ວບັດນີ້ ເອົາໄວ້ປະຢູ່ນີ້ ເພາະວ່າເຮົາປະຢູ່ລຸ່ມມັນກະຊິ ອັນ ມັນຊິຮົກເຮືອນຮົກຊານ. ໂອ້ ເຂົ້າປະຕູ ບໍ່ໄດ້ຮົ່ວເນາະ. ຄັກໆໆໆ ໂອ້ ພໍດີເລີຍ ເພິ່ນກະຫາມາເນາະ ເພິ່ນ ພໍດີເພິ່ນມາກະຊິມອບເງິນໃຫ້ເພິ່ນເນາະ. ສະບາຍດີເດີອ້າຍຫຼັງ. ໂດຍ ສະບາຍດີ. ໂດຍ ເປັນແນວໃດ ຢູ່ດີມີແຮງບໍ່? ໂດຍ ຢູ່ດີມີແຮງ. ໂດຍ ຄັກ ກະຖາມແລ້ວຕົ້ນກາວ່າແນວໃດເຮືອນຊານ ແບບວ່າຝົນຕົກຮົ່ວບໍ່? ເພິ່ນວ່າບໍ່ໄດ້ຮົ່ວ ກະດີໃຈນຳເນາະ ຕົ້ນກາ. ໂດຍ ເຮືອນຮົ່ວເດ້. ບໍ່ໄດ້ຮົ່ວບໍ່? ແມ່ນ ບໍ່ໄດ້ຮົ່ວເລີຍ. ຄັກ ຄັກບໍ່? ແມ່ນ ບັດນີ້ນັ້ນ 100% ລະ. ແຕ່ກ່ອນນັ້ນຍັງບໍ່ກ້າເອີ້ນ 100% ນະ 99% ແມ່ນ ແຕ່ດຽວນີ້ນັ້ນ 100% ລະ ຝົນຕົກແຮງເນາະ. ແຮງແລ້ວຝົນຕົກ ແລ້ວກະ ຍອດເລີຍ. ມີແຕ່ວ່າ ອັນນ່າ ຄັນວ່າເຈົ້າແລ້ວເຮັດເຮືອນຕົວນັ້ນ ແລ້ວກໍຂ້ອຍຊິໃຫ້ເຈົ້າມຸງຫຼັງຄາຮ້ານເຮົາອີກ. ໂດຍ ຊ່ອຍກັນນີ້ແຫຼະ. ໂດຍ ກໍປະມານວັນຈັນນີ້ແຫຼະ. ໂດຍ ໂດຍ ເນາະ ຕົ້ນກາເນາະ. ໂດຍ ແບບເຮົາຊິເຮັດ ແຕ່ວ່າບໍ່ມີເຄື່ອງມືແດ່ນະ ກໍເລີຍແບບວ່າ ຄັນເຮົາຊິເຮັດນຳເຈົ້າ ແລ້ວເຮົາກໍແບບວ່າ ມັນວຽກເຮົາຍັງຫຼາຍຢູ່ນະ. ແມ່ນ ມີແຕ່ວ່າໃຫ້ເຈົ້າເຮັດ ເທົ່າໃດຄ່າມືເຈົ້າ ແລ້ວກໍຄ່ອຍຊິວ່າກັນໃໝ່. ໂດຍ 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 ເພາະວ່າ ໄດ້ ເພາະວ່ານ້ອງໄຊກໍຢາກໄດ້ຮ້ານແຮງແລ້ວເພິ່ນວ່າເນາະ. ແມ່ນບໍ່ນ້ອງໄຊ? ພຸ້ນໄປພຸ້ນແລ້ວ ຈັກໄປເອົາໝາກໝີ່ນີ້ແຫຼະ. ໝີ່ເນາະ. ໂດຍ ໄດ້ເຮືອນຊານເຈົ້າ ມື້ໃດຊິເຮັດ? ຄືເຫັນດຸດແລ້ວແຖວເຮືອນແຖວຫຍັງ. ອັນດຸດ ອັນດຸດແຕ່ປີກາຍນີ້ແຫຼະ. ໂດຍ ໂດຍ ໄມ້ ມີຫຍັງກໍມີໝົດແຫຼະ ຍັງ ຍັງບໍ່ມີຈັກເສັ້ນ. ໂດຍ ມັນໄດ້ແຕ່ເສົາເຮືອນນັ້ນແຫຼະ. ໂດຍ ເສົາເຮືອນກະ ເສົາຫຍັງ ເສົາເຮືອນເຈົ້າ ເສົາປູນບໍ່? ເສົາປູນນີ້. ໂດຍ ໄດ້ເງິນເຮັດເຮືອນຂອງຕົ້ນກ້ານີ້. ໂດຍ ແລ້ວຊື້ເສົາປູນ. ເທົ່າໃດຊື້ນະ? ເສົາໜຶ່ງເທົ່າໃດ? 800,000. ໂດຍ ໂອ້ ແພງເນາະ. ໂດຍ ໂອ້ ໄດ້ເຮືອນ ເຮັດເຮືອນຕົ້ນກ້າ ແລ້ວກໍຊື້ເສົາເຮືອນອີກ. ໂດຍ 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 ແຕ່ວ່າໄວເງິນກໍໝົດ. ແມ່ນ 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 ໂດຍ ຊື້ໄວ້. ໄປໃສມື້ກີ້ນີ້? ເຮົາກໍໄປຫາເຈົ້າຢູ່ເຮືອນ ບໍ່ເຫັນວ່າ ໂທຫາເຈົ້າກໍບໍ່ໄດ້. ບໍ່ໄດ້ ອັນໄຟດັບ ບໍ່ມີສັນຍານ. ຫາ ວ່າແລ້ວນະ ໄຟນີ້ໝົດມືເລີຍ. ນີ້ເບິ່ງໂທລະສັບ ເຮົາກໍຈັກເປີເຊັນແລ້ວນີ້ ເບິ່ງກ່ອນ. ພຸ້ນຍັງ 8% ພີ່ນ້ອງເອີຍເນາະ ຈັກໜ້ອຍກໍຊິໝົດແລ້ວບາດນີ້ເນາະ. ເອົາ ກໍພໍດີເລີຍ ພໍດີເຈົ້າມາ ແລ້ວກໍຊິມອບເງິນໃຫ້ທາງອ້າຍຫຼັງ ແລ້ວກໍທາງຕົ້ນກ້າເນາະ ເງິນທີ່ອັນນ່າ ພໍ່ເພິ່ນ ອັນນ່າ ອ້າຍເພິ່ນຝາກນີ້ແຫຼະ. ໂດຍ ອ້າຍຜູ້ທີ່ຊ່ອຍນີ້ ຜູ້ໃຫຍ່ເພິ່ນທີ່ຊ່ອຍເຮັດເຮືອນເຮັດຊານຂອງຕົ້ນກ້າ ຕົ້ນກ້າກໍຄືຊິຮູ້ເນາະ ເພາະວ່າເພິ່ນກະລົມຕະຫຼອດນຳຕົ້ນກ້າ ໂທຫາຕະຫຼອດເນາະ. ກະມີແຕ່ວ່າບ່າວບຸນຄົງກະຂອບບຸນຂອບຄຸນທາງອ້າຍເພິ່ນທີ່ໄວ້ວາງໃຈຂອງບ່າວບຸນຄົງເນາະ ຝາກເງິນມາໃຫ້ບ່າວບຸນຄົງມາສະພານບຸນໃຫ້. ກະຂໍຂອບອົກຂອບໃຈເດີທາງອ້າຍເນາະ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີອ້າຍເດີ. ບໍ່ວ່າອ້າຍຊິເຮັດທຸລະກິດຫຍັງ ກໍຂໍໃຫ້ປະສົບການຄວາມສຳເລັດເນາະ ໜ້າທີ່ການເງິນ ແລະ ການງານ. ເງິນກະຈຳນວນຢູ່ 125 ດອນ ເພິ່ນຝາກມາ ແລະ ໃຫ້ທາງບ່າວບຸນຄົງໃຫ້ໃສ່ນ້ຳມັນນ້ຳໝອກນີ້ ແລ້ວກະ 25 ດອນ ແລ້ວກະໃຫ້ທາງອ້າຍຫຼັງ 25 ດອນ ແລ້ວກະໃຫ້ກາຍຫັ້ນເພິ່ນກະໃຫ້ມອບໃຫ້ຕົ້ນກ້າ ຕົ້ນກ້າຊື້ໄກ່ນີ້ແຫຼະ ເພິ່ນວ່າຊິຊື້ໄກ່ເນາະ. ຄວາມຄິດເພິ່ນແບບ ໂອ້ ຄັກຢູ່ເນາະ ຊື້ໄກ່ ກະມີແຕ່ວ່າບ່າວບຸນຄົງກະຖາມແລ້ວວ່າໄປນຳໃຜ ວ່າຊື້ໄກ່ ເພິ່ນວ່າກະໄປນຳອ້າຍຫຼັງ ວ່າອ້າຍຫຼັງໄປສົ່ງເນາະ. ກະໂດຍ ຄັນວ່າບໍ່ມີກະບ່າວບຸນຄົງກະຊິພາໄປເນາະ ຄັນວ່າບ່າວບຸນຄົງວ່າງກະຊິພາໄປຢູ່. ມື້ໃດກະຊິໄປ? ມື້ອື່ນບໍ່? ໂດຍ ໂດຍ ຄັນວ່າວ່າງກະຊິໄປນຳຢູ່ ຄັນວ່າບໍ່ໄດ້ວ່າງກະເຮົາກະ ກັບໃຜແດ່ໄປ? ແມ່ຕູ້ແດ່ບໍ່? ແມ່ຕູ້ກັບຕົ້ນກ້າແມ່ນບໍ່? ໂດຍ ສາມຄົນນີ້ ສາມຄົນ. ໂດຍ ໂດຍ ແມ່ນແຫຼະເນາະ. ປະຕູຢູ່ເຮືອນ. ໂດຍ ເອົາ ກະມີແຕ່ຊິມອບເງິນໃຫ້ເພິ່ນເນາະ ເພາະວ່າແບັດໂທລະສັບເຮົາກະຊິໝົດແລ້ວເນາະ. ເວົ້າຫຼາຍກະຈັ່ງໃດກະບໍ່ໄດ້ມອບເງິນນີ້ພີ່ນ້ອງເອີຍ ແບັດ ແບບວ່າໄຟກະດັບຕັ້ງແຕ່ເຊົ້ານີ້ຍັງບໍ່ໄດ້ມາເນາະ. ແມ່ນ ແມ່ນ ສັນຍານກໍບໍ່ມີພີ່ນ້ອງ. ເມຍ ນີ້ຈະມອບເງິນໃຫ້ນ້ອງຕົ້ນກ້າເນາະ ຈຳນວນ ຕົ້ນກ້ານັບເບິ່ງ ນີ້ກໍລ້ານໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ລ້ານຫົກ ລ້ານຫົກແສນ. ທອກເອົາຕຽວກິມຫຸຍຍັງເອີຍ. ນີ້ກະຊິມອບໃຫ້ອ້າຍຫຼັງເນາະ 500,000 ທາງອ້າຍເພິ່ນຝາກມາເນາະ. ນັບເບິ່ງ ຕົວນັ້ນບໍ່ຄົບບໍ່ໄດ້ ຄົບແລ້ວ ຢອກເດີ. ເອີ ຂອບໃຈ ຂອບໃຈ. ຄົບບໍ່ ລ້ານໜຶ່ງ? 600,000 ເນາະ ທັງໝົດກະຈຳນວນເງິນກະ 2,600,030 ປາຍນີ້ລະ 30 ປາຍພັນ. ໂດຍ ທັງໝົດກະບ່າວບຸນຄົງກະ 500,000 ເພິ່ນເອົາໃຫ້ແບບວ່າໃສ່ນ້ຳມັນນ້ອງ. ໂດຍ ມີແຕ່ວ່າເຮົາຂອບຄຸນຂອບຄຸນທາງອ້າຍເພິ່ນນະ. ເອົາຕັງເລີຍໄປໃຫ້ແມ່ຕູ້ຕົ້ນກ້າກັບພໍ່ຕູ້. ແລ້ວແຕ່ຕົ້ນກ້າຕົວນີ້ ເພິ່ນຊິລົມເອງ. ໂອເຄ. ມີແຕ່ວ່າຈອດເຈົ້າມາແລ້ວຕິກອງມັນວືນວືນວືນເລີຍ. ເລ່ນເຮົາ. ເນາະ ມີແຕ່ວ່າເຈົ້າຂອບຄຸນຂອບຄຸນໃຜກ່ອນກໍໄດ້ເນາະ. ໂດຍ ມີແຕ່ຂອບຄຸນຂອບຄຸນທາງອ້າຍ ເຈົ້າກໍຮູ້ຊື່ແນວໃດ ເຮົາກໍບໍ່ໄດ້ຖາມຜູ້ໃຫຍ່ເພິ່ນ. ຜູ້ໃຫຍ່ເພິ່ນຄືເກົ່າຫັ້ນແຫຼະ. ເອົາ ຂອບບຸນຂອບຄຸນຫຼາຍໆ ທັງແມ່ສີສະຫວັນ ສຸລິຍາໄທ ແລະ ທາງຄອບຄົວ ທາງແມ່ສີສະຫວັນ ສຸລິຍາໄທຫຼາຍໆ. ຂໍຂອບຄຸນ ຂໍຂອບຄຸນຫຼາຍໆ ທີ່ໄດ້ຊ່ອຍນ້ອງຕົ້ນກ້າໄປຊື້ໄກ່ ໄປຊື້ຂອງ ແລະ ຂໍໃຫ້ຕະຫຼອດປອດໄພເດີ ຂໍໃຫ້ອາຍຸຍືນຍາວ ຂໍໃຫ້ພະເຈົ້າຄຸ້ມຄອງເດີ ຂໍໃຫ້ລ່ຳໆລວຍໆ ຂໍໃຫ້ອາຍຸຍືນຍາວເດີ. ສາທຸ ສາທຸ. ກໍມີແຕ່ອ້າຍຫຼັງນີ້ເນາະ ຂອບໃຈທາງ ແຕ່ເດໜຶ່ງບໍ່ແບ່ງ 5% ອັນປັດເຈ້. ໃຫ້ເງິນ ຂອບໃຈຫຼາຍໆ ຂໍໃຫ້ເພິ່ນມີສຸຂະພາບແຂງແຮງ ຢູ່ດີມີແຮງ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ໃຫ້ລ່ຳລວຍ ໃຫ້ເຮັງໆ ສາທຸ ສາທຸ. ເອົາ ກໍມີແຕ່ວ່າມັນຄົງກະຊິຕາງໜ້າເນາະ. ເອົາ ກໍຂອບໃຈຫຼາຍໆເດີທາງອ້າຍ ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ບໍ່ວ່າອ້າຍຊິເຮັດທຸລະກິດຫຍັງກໍຂໍໃຫ້ຈະເລີນ ປະສົບການຄວາມສຳເລັດເນາະ ໜ້າທີ່ການເງິນ ແລະ ການງານເນາະ. ເພາະວ່າຢາກເວົ້າຫຼາຍກະແບັດໝົດແລ້ວພີ່ນ້ອງເອີຍ. ເອົາ ຂອບໃຈຫຼາຍໆເດີທາງ FC ໝົດສູ່ຜູ້ສູ່ຄົນທີ່ຕິດຕາມ ແລະ ຮັບຊົມເນາະ ຂອງຊ່ອງບ່າວບຸນຄົງ. ຂອບຄຸນ ຂອບຄຸນ. ສຳລັບຄລິບນີ້ກະຊິຂໍຄຳວ່າສະບາຍດີເດີ. ສະບາຍດີ.